ວັນຄືນລ່ວງໄປ ລ່ວງໄປ ບັດນີ້ເຮົາເຮັດຫຍັງຢູ່? ທີ່ພະເຈົ້າເພິ່ນໄດ້ບອກໃຫ້ເຮົາພິຈາລະນານະ ວ່າພູເຂົາໃຫຍ່ລ້ວນດ້ວຍສິລາ ກິ້ງບົດປ່ວງສັດມາທັງສີ່ທິດແມ່ນສັນໃດ, ຄວາມແກ່ ແລະ ຄວາມຕາຍກໍສະນັ້ນຄືກັນ, ຍ່ອມຄອບງຳປ່ວງສັດ, ຜູ້ເປັນກະສັດ, ພາມ, ແພດ, ສູດ, ຄົນຈັນທານ, ຜູ້ເທຂະຫຍະຂີ້ເຫຍື້ອ, ບໍ່ຍົກເວັ້ນໃຫ້ແກ່ໃຜໆ, ມັນຍ່ຳຢີຈົນເບິດທຸກຄົນ. ເພາະສະນັ້ນ ຜູ້ເປັນບັນດິດທັງຫຼາຍ ເມື່ອເລັງເຫັນປະໂຫຍດຕົນ ຄວນຕັ້ງສັດທາໄວ້ໃນພະພຸດທະເຈົ້າ, ໄວ້ໃນພະທຳ, ໄວ້ໃນພະສົງ, ປະພຶດທຳດ້ວຍກາຍວາຈາໃຈ. ບັນດິດທັງຫຼາຍຍ່ອມສັນເສີນເຂົາຜູ້ນັ້ນ, ເມື່ອຕາຍໄປຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ເພາະສະນັ້ນ ຊີວິດຂອງເຮົາທີ່ຍັງເຫຼືອຢູ່ນີ້ ເພິ່ນໃຫ້ເຮົານີ້ຄວນເຮັດຄຸນງາມຄວາມດີຕາມໜ້າທີ່ຂອງຕົນ, ຢ່າໄດ້ປະໝາດເລີຍ. ເຊິ່ງໃຫ້ເຮົາເອົາຊີວິດທີ່ເຮົາຍັງມີຢູ່ນີ້ ບໍ່ວ່າຈະຍັງມື້ໜຶ່ງ ວັນໜຶ່ງ 10 ປີ 20 ປີ ກະເອົາມາເຮັດຄຸນງາມຄວາມດີ ມັນກະເປັນປະໂຫຍດ. ແຕ່ສຳລັບຜູ້ໃດທີ່ປະໝາດນະ ກະຄື ກະຈະລື່ນເລີງບັນເທີງໃນໂລກນີ້ ປະໝາດ ສຸດທ້າຍກະຕາຍ ຕາຍໄປຊື່ໆ. ຈັ່ງວ່າພຸດທະເຈົ້າເພິ່ນໃຫ້ເຮົາພິຈາລະນາວ່າເຖິງຄວາມຕາຍ, ແຕ່ບາງທ່ານບາງຄົນອາດຈະບໍ່ມາຄິດເຖິງເລື່ອງຄວາມຕາຍ. ການຄິດເຖິງເລື່ອງຄວາມຕາຍວ່າມັນເປັນເລື່ອງອະປະມົງຄຸນ, ເປັນເລື່ອງທີ່ບໍ່ດີບໍ່ງາມ, ເປັນເລື່ອງທີ່ບໍ່ໜ້າຄິດ, ບໍ່ໜ້າຄິດເຖິງ. ມີສະໄໝໜຶ່ງພຸດທະເຈົ້າເພິ່ນໄດ້ກ່າວກັບພິກຂຸທັງຫຼາຍວ່າ, ພິກຂຸທັງຫຼາຍ, ພວກທ່ານທັງຫຼາຍໄດ້ຈະເລີນມໍລະນະສະຕິກັນຢູ່ບໍ່ນໍ? ພິກຂຸທັງຫຼາຍກໍເລີຍກາບທູນວ່າ, ຂ້າແຕ່ພະອົງຜູ້ຈະເລີນ, ຂ້ານ້ອຍນີ້ໄດ້ຈະເລີນມໍລະນະສະຕິຢູ່. ພຸດທະເຈົ້າກໍເລີຍຖາມວ່າ, ພວກທ່ານຈະເລີນມໍລະນະສະຕິແນວໃດ? ພິກຂຸກໍເລີຍຕອບວ່າ, ຂ້າແຕ່ພະອົງຜູ້ຈະເລີນ, ຂ້ານ້ອຍນີ້ມີຄວາມຄິດວ່າ, ໂອໜໍ ຂ້າພະອົງນີ້ເພິ່ງມີຊີວິດຢູ່ໄດ້ພຽງວັນໜຶ່ງຄືນໜຶ່ງ ແລ້ວຈຶ່ງຕາຍ. ຄວນໃສ່ໃຈເຖິງຄຳສອນຂອງພະຜູ້ມີພະພາກ. ການໃສ່ໃຈເຖິງຄຳສອນຂອງພະຜູ້ມີພະພາກນີ້ ຄວນທຳໃຫ້ຫຼາຍແລ້ວໜໍ. ແລະ ພິກຂຸອີກຮູບໜຶ່ງກໍເລີຍກ່າວຂຶ້ນມາອີກວ່າ, ຂ້າພະອົງກໍໄດ້ຈະເລີນມໍລະນະສະຕິຄືກັນ. ພຸດທະເຈົ້າກໍເລີຍວ່າ, ເຈົ້າຈະເລີນແບບໃດ? ວ່າຂ້ານ້ອຍນີ້ມີຄວາມຄິດວ່າ, ໂອໜໍ ເຮົາເພິ່ງມີຊີວິດຢູ່ໄດ້ພຽງວັນໜຶ່ງ ແລ້ວເພິ່ງໃສ່ໃຈເຖິງຄຳສອນຂອງພະຜູ້ມີພະພາກ. ພິກຂຸອີກຮູບໜຶ່ງກໍບອກວ່າ, ຂ້າພະອົງກໍໄດ້ຈະເລີນມໍລະນະສະຕິຄືກັນ. ພຸດທະເຈົ້າກໍເລີຍຖາມຄືກັນວ່າ, ເຈົ້າຈະເລີນແບບໃດ? ຂ້າພະອົງຈະເລີນແບບນີ້ວ່າ, ຂ້ານ້ອຍເພິ່ງມີຊີວິດຢູ່ໄດ້ພຽງເຄິ່ງວັນ ຈັ່ງຊີ້ນະ. ພິກຂຸຕໍ່ມາກໍວ່າ, ໂອ້ ຂ້ານ້ອຍກໍໄດ້ຈະເລີນມໍລະນະສະຕິຄືກັນ ວ່າຊັ້ນນະ. ເຈົ້າຈະເລີນແບບໃດນະ? ວ່າ ໂອ້ ຂ້ານ້ອຍສັນອາຫານເສັດມື້ໜຶ່ງ ຄາບໜຶ່ງແລ້ວຕາຍ ຈັ່ງຊີ້ນະ. ພິກຂຸອີກຮູບໜຶ່ງກໍເລີຍວ່າ, ຂ້ານ້ອຍກໍໄດ້ຈະເລີນຄືກັນນະ. ກໍເລີຍ ພຸດທະເຈົ້າກໍຖາມຄືກັນວ່າ, ເຈົ້າຈະເລີນແບບໃດນະ? ກໍວ່າ ຂ້ານ້ອຍວ່າສັນອາຫານໄດ້ເຄິ່ງໜຶ່ງນະ, ໄດ້ເຄິ່ງຄາບ ເຄິ່ງໜຶ່ງບໍ່ທັນອີ່ມ ຈັ່ງຊີ້ນະ ແລ້ວຕາຍ. ພິກຂຸອີກຕໍ່ມາກໍວ່າ, ຂ້ານ້ອຍກໍໄດ້ຈະເລີນຄືກັນນະ, ວ່າສັນອາຫານໄດ້ພຽງສີ່ຫ້າຄຳແລ້ວຕາຍ ຈັ່ງຊີ້ນະ. ແລ້ວພິກຂຸອີກຕໍ່ມາກໍເລີຍບອກວ່າ, ຂ້ານ້ອຍກໍຈະເລີນຄືກັນນະ. ເຈົ້າກໍຖາມຄືກັນວ່າຈະເລີນແບບໃດ? ກໍເລີຍບອກວ່າ, ຂ້າແຕ່ພະອົງຜູ້ຈະເລີນນະ, ຂ້ານ້ອຍນີ້ມີຄວາມຄິດວ່າ, ໂອໜໍ ເຮົາເພິ່ງມີຊີວິດຢູ່ໄດ້ພຽງ ສັນອາຫານພຽງຄຳໜຶ່ງແລ້ວຕາຍນະ. ເພິ່ງໃສ່ໃຈເຖິງຄຳສອນຂອງພະຜູ້ມີພະພາກ. ການໃສ່ໃຈເຖິງຄຳສອນຂອງພະຜູ້ມີພະພາກຄວນເຮັດໃຫ້ຫຼາຍແລ້ວໜໍ. ແລະ ພິກຂຸອີກຮູບໜຶ່ງກໍເລີຍວ່າ, ຂ້າແຕ່ພະອົງຜູ້ຈະເລີນນະ, ຂ້ານ້ອຍກໍໄດ້ຈະເລີນມໍລະນະສະຕິຄືກັນ. ພຸດທະເຈົ້າວ່າຈະເລີນແບບໃດ? ຂ້ານ້ອຍນີ້ຄິດເຖິງຄວາມຕາຍວ່າ, ໂອໜໍ ເຮົາເພິ່ງມີຊີວິດຢູ່ຊົ່ວຫາຍໃຈເຂົ້າແລ້ວຫາຍໃຈອອກ, ຫາຍໃຈອອກແລ້ວຫາຍໃຈເຂົ້າ, ແລ້ວເພິ່ງໃສ່ໃຈເຖິງຄຳສອນຂອງພະຜູ້ມີພະພາກ. ການໃສ່ໃຈເຖິງຄຳສອນຂອງພະຜູ້ມີພະພາກນີ້ຄວນເຮັດໃຫ້ຫຼາຍແລ້ວໜໍ. ຫຼັງຈາກນັ້ນມາ ພຸດທະເຈົ້າເພິ່ນກໍເລີຍວ່າ, ພິກຂຸທີ່ຈະເລີນມໍລະນະສະຕິວ່າ, ເຮົາມີຊີວິດຢູ່ວັນໜຶ່ງຄືນໜຶ່ງແລ້ວຕາຍ, ມີຊີວິດຢູ່ວັນໜຶ່ງແລ້ວຕາຍ, ມີຊີວິດຢູ່ເຄິ່ງວັນແລ້ວຕາຍ, ມີຊີວິດຢູ່ໃນການສັນອາຫານຄາບໜຶ່ງແລ້ວຕາຍ, ເຄິ່ງໜຶ່ງແລ້ວຕາຍນະ, ສີ່ຫ້າຄຳແລ້ວຕາຍ. ພິກຂຸເຫຼົ່ານີ້ນີ້ຈະເລີນມໍລະນະສະຕິແບບນີ້, ເພິ່ນບອກວ່າຍັງປະໝາດຢູ່, ຍັງຈະເລີນມໍລະນະສະຕິເພື່ອຄວາມສິ້ນອາສະວະນີ້ຊ້າຢູ່ ວ່າຊັ້ນນະ. ແຕ່ພິກຂຸທີ່ວ່າຈະເລີນມໍລະນະສະຕິດ້ວຍມີຄວາມຄິດວ່າເຮົາເພິ່ງນຶກເຖິງຄວາມຕາຍນີ້ ວ່າເຮົາສັນເຂົ້າຄຳໜຶ່ງແລ້ວຕາຍ, ເພິ່ງມີຄວາມຄິດວ່າເຮົາເພິ່ງຫາຍໃຈເຂົ້າແລ້ວຫາຍໃຈອອກ, ຫາຍໃຈອອກແລ້ວຫາຍໃຈເຂົ້າແລ້ວຕາຍ. ເພິ່ນບອກວ່າ ບຸກຄົນເຫຼົ່ານີ້ນີ້ບໍ່ປະໝາດນະ, ມີການຈະເລີນມໍລະນະສະຕິເພື່ອຄວາມສິ້ນອາສະວະຢ່າງແທ້ຈິງ. ອັນນີ້ໃນກໍລະນີພຸດທະເຈົ້າເພິ່ນໃຫ້ເຮົາພິຈາລະນາເຖິງຄວາມຕາຍ, ໃຫ້ພິຈາລະນາເນືອງໆນະ, ທຸກລົມຫາຍໃຈເຂົ້າຫາຍໃຈອອກ, ອັນນີ້ລັກສະນະແບບນີ້. ແຕ່ເຮົາທ່ານທັງຫຼາຍ ບາງເທື່ອບາງທ່ານບາງຄົນເນາະ ອາດຈະບໍ່ເຄີຍຄິດເຖິງເລື່ອງແບບນີ້ເລີຍນະ. ຄວາມແກ່ກໍບໍ່ເຄີຍຄິດເຖິງ, ຄວາມເຈັບໄຂ້ ບໍ່ເຄີຍຄິດເຖິງຄວາມຕາຍ ບໍ່ເຄີຍຄິດເຖິງຫຍັງຊີ້ນະ. ເຮົາມີແຕ່ເພີດເພີນກັບໂລກ ສຸດທ້າຍມາມື້ໃດມື້ໜຶ່ງ ເຮົາກໍຕ້ອງແກ່ ຕ້ອງເຈັບ ຕ້ອງຕາຍ ແມ່ນບໍ່? ຈັ່ງຊີ້ນະ ພຸດທະເຈົ້າເພິ່ນຈຶ່ງບອກວ່າ ພູເຂົາໃຫຍ່ລ້ວນດ້ວຍສິລາ ກິ້ງບົດປວງສັດມາ ທັງສີ່ທິດແມ່ນສັນໃດ ຄວາມແກ່ ແລະ ຄວາມຕາຍ ກໍສະນັ້ນຄືກັນ ຍ່ອມຄອບງຳປວງສັດ ຜູ້ເປັນກະສັດ ພາມ ແພດ ສູດ ຄົນຈັນທານ ຜູ້ເທຂະຫຍະຂີ້ເຫຍື້ອ ບໍ່ຍົກເວັ້ນໃຫ້ແກ່ໃຜໆ ມັນຍ່ຳຢີຈົນເບິດທຸກຄົນ. ເພາະສະນັ້ນ ຜູ້ເປັນບັນດິດທັງຫຼາຍ ເມື່ອເລັງເຫັນປະໂຫຍດຕົນ ຄວນຕັ້ງສັດທາໄວ້ໃນພະພຸດທະເຈົ້າ ໄວ້ໃນພະທຳ ໄວ້ໃນພະສົງ ປະພຶດທຳດ້ວຍກາຍ ວາຈາ ໃຈ. ບັນດິດທັງຫຼາຍຍ່ອມສັນເສີນເຂົາຜູ້ນັ້ນ ເມື່ອຕາຍໄປຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ນີ້ກໍເລີຍຈະມາເວົ້າເຖິງເລື່ອງວ່າ ອັນໃດຄືຄວາມຕາຍ ອັນໃດຄືຄວາມບໍ່ຕາຍ. ຜູ້ທີ່ບໍ່ປະໝາດນີ້ຄືຄວາມຕາຍ ກໍຄືໃນກໍລະນີເຂົາບໍ່ຂົນຂວາຍທີ່ຈະກະທຳຄຸນງາມຄວາມດີ ບໍ່ຂົນຂວາຍທີ່ຈະສັ່ງສົມບຸນຍາບາລະມີ ບໍ່ຂົນຂວາຍທີ່ຈະປະພຶດທຳ ມີຄວາມປະໝາດຢູ່ເນືອງນິດນະ. ເຖິງເຂົາຊິມີຊີວິດຢູ່ຕັ້ງ 100 ປີ ແຕ່ກໍບໍ່ມີຄຸນຄ່າໃນການທີ່ຈະທຳຄຸນງາມຄວາມດີ ເໝືອນກັບຄົນທີ່ຕາຍໄປແລ້ວນະ. ຄົນຕາຍໄປແລ້ວເຮັດດີກໍບໍ່ໄດ້ ເຮັດຊົ່ວກໍບໍ່ໄດ້ນະ. ແຕ່ວ່າຄົນທີ່ຍັງມີຊີວິດຢູ່ນີ້ ຄືເຂົາເຮັດແຕ່ຊົ່ວ ເຂົາບໍ່ໄດ້ເຮັດຄວາມດີນະ. ອັນນີ້ຊື່ວ່າຄົນທີ່ຕາຍແລ້ວນະ. ຫຼັງຈາກຕາຍແລ້ວກໍໄປສູ່ອະບາຍ ທຸກຄະຕິ ວິນິບາດ ນະລົກ. ແຕ່ຄົນທີ່ມີຊີວິດຢູ່ແລ້ວບໍ່ປະໝາດ ແມ້ນຊີວິດຈະມີຢູ່ພຽງແຕ່ວັນດຽວ ເຂົາກໍມີຄຸນຄ່າ ເພາະເຂົາໄດ້ທຳຄຸນງາມຄວາມດີຕາມໜ້າທີ່ຂອງຕົນ ດ້ວຍທີ່ເຂົາບໍ່ປະໝາດເລີຍນະ. ເພາະສະນັ້ນກໍຢາກຝາກອອກຕົນຍາດໂຍມທຸກທ່ານທຸກຄົນ ວ່າເຮົາບໍ່ຄວນຈະປະໝາດໃນຊີວິດ ແມ້ນເຮົາຈະມີຊີວິດຢູ່ຈາກນີ້ໄປ 10 ປີຕາຍ ຫຼືວ່າຕ່ຳກວ່າຫັ້ນ ຫຼືວ່າເກີນກວ່າຫັ້ນ ກໍຖືວ່າມີຄຸນຄ່າຫຼາຍ. ເກີດມາຊາດນີ້ເຮົາຊິມີຄຸນຄ່າມະຫາສານ ທີ່ໄດ້ໃຊ້ຊີວິດໃຫ້ມີຄຸນຄ່າ ດ້ວຍການປະພຶດທຳ ປະພຶດກຸສົນ ປະພຶດຄຸນງາມຄວາມດີ. ຂໍຈະເລີນພອນ.